ມີວຽກເຮັດເດ້. ສາທຸ ບໍ່ຄອບລາ ຂຸດດິນ ເຮັດໜອງສະບໍ່? ໜອງສະ. ລ້ຽງປາ. ເຈົ້າຊິຊື້ປາຫຍັງມາປ່ອຍບໍ່ຄຳຫຼ້ານີ້? ປາແຂ້. ຮະ? ຂຸດຫ້ອງນ້ຳ. ຂຸດຫ້ອງນ້ຳ. ຜູ້ໃຫຍ່ທາງໃດນີ້ນະ? ທາງບໍ່ບອດ. ໂອ້ ແນວໃດບໍ່ບອດ ຜູ້ໃຫຍ່ທາງໃດ? ພໍຊິຮູ້ຈັກບໍ່? ເດົາໆເອົາກໍໄດ້ນະ. ດຽວຂ້ອຍຊິລົມກັບເພິ່ນກ່ອນ. ໂອ້ ວ່າເພິ່ນຊິໃຫ້ອອກຊື່ສຽງ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນພີ່ນ້ອງເນາະ. ມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວພີ່ນ້ອງເນາະ. ມື້ນີ້ບ່າວຈ້ອຍກໍມາຫາບ່າວຄຳຫຼ້າຢູ່ທີ່ເຮືອນຊານເພິ່ນຄືເກົ່າພີ່ນ້ອງເອີຍ. ຫຼັງຈາກບ່າວຈ້ອຍໄດ້ຍິນຂ່າວວ່າລູກເພິ່ນບໍ່ສະບາຍ ກໍເລີຍມາຢ້ຽມມາຢາມແດ່ພີ່ນ້ອງເນາະ. ກໍມື້ນີ້ກໍເຫັນເພິ່ນຂຸດອີ່ຫຍັງພີ່ນ້ອງ ເພິ່ນກຳລັງຊິເຮັດຫຍັງ. ຈັກໜ້ອຍຊິພາພໍ່ແມ່ພີ່ນ້ອງ FC ໄປສອບຖາມເນາະ ວ່າເພິ່ນຂຸດອີ່ຫຍັງ ເພິ່ນເຮັດອີ່ຫຍັງຫັ້ນນະພີ່ນ້ອງ. ທາງບ່າວຈ້ອຍກໍບໍ່ຮູ້ດອກເນາະວ່າເພິ່ນກຳລັງເຮັດຫຍັງ. ປະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ຊ່ວຍກົດໄລກົດແຊກົດຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງ. ລົງຄລິບບ່າວຄຳຫຼ້າຊ່ວງນີ້ກໍບໍ່ມີຄົນເບິ່ງຄົນຊົມເນາະພີ່ນ້ອງ ບໍ່ຮູ້ວ່າເປັນຈັ່ງໃດ FC ບໍ່ເຫັນບໍ່ ຫຼືວ່າບໍ່ມີຄົນມອງເຫັນບໍ່ ຫຼືວ່າຈັ່ງໃດພີ່ນ້ອງ. ບ່າວຈ້ອຍກໍບໍ່ຈັກອີກໄດ໋ພີ່ນ້ອງເອີຍເນາະ ເພາະວ່າລົງໄປກໍສະໝ້ອຍສະໝີເນາະ. ຊ່ວງນີ້ກໍ FC ກໍຊ່ວຍເບິ່ງຄລິບບ່າວຈ້ອຍ ແລ້ວກໍບໍ່ຂ້າມໂຄສະນາເນາະ ເບິ່ງໃຫ້ບ່າວຈ້ອຍແດ່ ເພາະວ່າຊ່ວງນີ້ບ່າວຈ້ອຍກໍບໍ່ໄດ້ຄ່ອຍລົງຄລິບ ກໍຍອດເງິນຍອດຫຼຽນບໍ່ຂຶ້ນດອກພີ່ນ້ອງເອີຍ ເພາະວ່າຄລິບບ່າວຈ້ອຍແຄ່ຫຼັກສິບເນາະ ມັນກະບໍ່ມີຄົນເບິ່ງພີ່ນ້ອງ ບໍ່ມີຄົນມອງເຫັນ ເພາະວ່າບ່າວຈ້ອຍກະມາຖ່າຍກະມາຊື່ໆເດ້ພີ່ນ້ອງ. ແຕ່ລະມື້ແຕ່ລະວັນນີ້ກະຄ່ານ້ຳມັນລົດກະແທບຊິບໍ່ມີພຸ້ນແຫຼະພີ່ນ້ອງເອີຍເນາະ. ກະມາ ບາງເທື່ອກະມາ ບາງເທື່ອກະບໍ່ໄດ້ມາພີ່ນ້ອງເນາະ ເພາະວ່າເຮົາເງິນໝູນບໍ່ທັນ ເຮົາຫາເງິນບໍ່ທັນພີ່ນ້ອງເນາະ. ກະຄືວ່າບ່າວຈ້ອຍກະລຳບາກອີກແບບໜຶ່ງ ກະຊິພາພໍ່ແມ່ພີ່ນ້ອງໄປເບິ່ງເລີຍ ເພິ່ນຂຸດອີ່ຫຍັງພີ່ນ້ອງ. ໄປ ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ໂອ້ ເພິ່ນຂຸດອີ່ຫຍັງກັນ? ປາດ ຂຸດອີ່ຫຍັງອັນນີ້ນະ? ສະບາຍດີ ສະບາຍດີ. ສະບາຍດີ. ໂດຍ ວ່າຂຸດດິນ. ຄຳວ່າກົວ ມີວຽກເຮັດເດ້. ສາທຸ ບໍ່ຄອບລາ ຂຸດດິນ ເຮັດໜອງສະບໍ່? ໜອງສະ. ລ້ຽງປາ. ເຈົ້າຊິຊື້ປາຫຍັງມາປ່ອຍບໍ່ຄຳຫຼ້ານີ້? ປາແຂ້. ຮະ? ຂຸດຫ້ອງນ້ຳ. ຂຸດຫ້ອງນ້ຳ. ຜູ້ໃຫຍ່ທາງໃດນີ້ນະ? ທາງບໍ່ບອດ. ໂອ້ ແນວໃດບໍ່ບອດ ຜູ້ໃຫຍ່ທາງໃດ? ພໍຊິຮູ້ຈັກບໍ່? ເດົາໆເອົາກໍໄດ້ນະ. ດຽວຂ້ອຍຊິລົມກັບເພິ່ນກ່ອນ. ໂອ້ ວ່າເພິ່ນຊິໃຫ້ອອກຊື່ສຽງຂອງເພິ່ນບໍ່ຫັ້ນນະ. ກ້າເວົ້າ ເພາະວ່າເຮົາລືມຖາມເພິ່ນວ່າອອກຊື່ເພິ່ນໄດ້ບໍ່. ຢູ່ລາວ ຫຼືຢູ່ໄທ ຢູ່ຕ່າງປະເທດນີ້? ຕ່າງປະເທດ. ໂອ້ ແມ່ນຊິຢູ່ລາວເນາະ ບ່າວຄຳຫຼ້າ. ຊັ້ນດີໃຈນຳບ່າວຄຳຫຼ້າເດ້ ຂ້ອຍຊິໄດ້ ມາເປັນມືກ້ອງໃຫ້ເພິ່ນແດ່ ເປັນມືກ້ອງໃຫ້. ນັບເດີບາດນີ້ ບ່າວຄຳຫຼ້າ. ເອົາ ໜຶ່ງ ບໍ່ທັນໄດ້ສີ່ ເອົາ ນັບບວກກັນເລີຍ. ສີ່ແລ້ວ ນີ້ ຫ້າ ຕົວຂຸມນີ້ ບໍ່ຈ້ອຍ ໂອ້ ບໍ່ຈ້ອຍນີ້ເດີ ລວມທັງຕົວນັ້ນເດ້ ອັນນີ້ນະ ຂ້ອຍນັບໃສ່ດຽວນີ້ນະ. ຂະຫຍັນອີ່ຫຼີຂ້ອຍ. ນັ້ນແຫຼະ ຈັ່ງວ່ານະ ຂຸດໃຫ້ມັນເລິກພຽງຕົວນີ້ເດີ ບໍ່ຈ້ອຍເນາະ ບ່າວຄຳຫຼ້າ. ໄຫ້ໂລດເນາະ ບໍ່ຈ້ອຍເນາະ. ໄຫ້ໂລດແຫຼະຂ້ອຍ. ໄຫ້ເຮັດຫຍັງ? ມັນບໍ່ເລິກນີ້. ຕ້ອງເອົາສຽມຊ້ານງ່າຍເນາະ. ໂດຍ ສັກຈຸດຊ້ານຂຶ້ນ. ຄັນຝົນຕົກນ້ຳເຕັມເດ້ ເຮົາເຮັດແນວໃດນີ້? ສະເອົາ. ບໍ່ລະ ລົງໄປຈັບປາ. ໂອ້ ບັດຫຼັກຮົ້ວນີ້ ນີ້ເອົາຫຼັກໄມ້ມັນເປັນແກ່ນເນາະ. ມາເອົາຕາໜ່າງມາເນັ່ງໃຫ້ມັນຮູ້ຈັກຂອບເຂດດິນແດນນະ. ປູກບາດນີ້ ປູກໝາກມ່ວງໝາກມັນເນາະ. ດິນ ໂດຍ ງາມຊ້ຳດິນເຈົ້າ ວ່າງ. ເຮົາຊື້ຢູ່ດົງໝາກແງວ 55,000 ຊ້ຳບໍ່ນີ້? ໄດ້ແຕ່ 10 ຄູນ 10. ອັນນີ້ພໍດີສາມເທື່ອ ອັນນີ້ເນາະ ບ່າວຈ້ອຍ. ແມ່ນ. ອັນນີ້ນະໄດ້ສາມເທື່ອ ເຈົ້ານະໄດ້ດີເດ້ນີ້. ດີແທ້ບັດນີ້ ດີແທ້ແບບໃດນະ? ຫື? ໄດ້ດີເລີຍ. ໄດ້ດິນຊິ ເອີ ໄດ້ດິນ ເນາະ ວ່າລະ. ໂດຍ. ຊ່ຳກັນແລ້ວເດ້ ພໍແລ້ວ. ໄປນະ ໄປເຊົາເມື່ອຍກ່ອນນະ. ຖ້າໃຫ້ບ່າວແສນຂຸດນຳແດ່ ຂ້ອຍວ່າ. ສະບາຍດີ. ໃຫ້ລາວມາ ລາວບໍ່ໄດ້ຂຸດ ລາວຄຽດເດ້. ໄປ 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 ຫຼືເອົາອີກຈັກໜ້ອຍກ່ອນບໍ່? ເອົາອີກຈັກໜ້ອຍບໍ່? ຍັງຂະຫຍັນຢູ່ເດ້. ຢ້ານບ່າວແສນຄຽດ ຂ້ອຍມາແລ້ວຂຸດແລ້ວແລ້ວ ເພິ່ນວ່າ ບໍ່ໄດ້ຖ້າກັນເນາະ ນີ້ຂ້ອຍວ່າ. ຂະຫຍັນອີ່ຫຼີ ບ່າວຄຳຫຼ້ານີ້ ສຸດຍອດ. ຫຍັງອັນນັ້ນນະ? ຂຸດມື້ລະເລັກລະນ້ອຍ. ຂຸດໄປເນາະ. ໂດຍ. ມີຮອດຮາກໄມ້ບໍ່ນະ? ແມ່ນຮາກຢາວິເສດບໍ່? ນີ້ລະ ຖ້າບ່າວຈ້ອຍໄປດອງເຫຼົ້ານະມາ. ໂອ້ຍ ກົກຈະຂາມ. ເອີ ໃຊ້ກົກຈະຂາມ ອັນນີ້ນະ. ໂດຍ. ກົກເອົາລ່າງ ມັນຊິຮອດພີ້ບໍ່ເຮີ້ຍ? ຫື? ເດ້ຫາມັນກໍ ຕົ້ນບັກໃຫຍ່ເນາະ. ແຕ່ວ່າມັນເດີນຄ່ອຍບໍ່ ບ່າວຈ້ອຍ ຫາມັນຍາວບໍ່ຍາວ. ຈັກແລ້ວ ຂ້ອຍຄິດວ່າມັນຢູ່ວົງວຽນແຖວນັ້ນເທົ່ານັ້ນ. ຫາກໄມ້ມັນຍາວໃດ ຢ້ານຫາກໄມ້ຍາງກໍຈັກ. ບໍ່ ຫາກໄມ້ຍາງບໍ່ແມ່ນແນວນັ້ນ. ໂອ້ ຫຼັບເຫິງດີນ້ອງແມັກເນາະ. ໂດຍ. ເພິ່ນເມື່ອຍເພິ່ນເພຍເດ້ ເພິ່ນຫາທີ່ໄຂ້ ໃຫ້ແມ່ນແຕ່ເບິ່ງມັນບໍ່ແຫ້ງແລ້ວກໍໂອເຄແລ້ວ. ເພິ່ນກໍກິນຢູ່ວ່າເຂົ້າທ່ຽງ. ກິນເນາະ ບໍ່ເຈົ້າເນາະ. ກິນເລັກໆນ້ອຍໆ ແລ້ວກິນບໍ່ແຊບ ປາກຂົມເພິ່ນວ່າ. ແຕ່ວ່ານ້ຳນີ້ບໍ່ກິນແທ້ໆ ນ້ຳຕ້ອງໄປກິນນ້ຳກອກເພິ່ນວ່າ ຕ້ອງໄປຖ້າໂຕ້ງກິນຢ່າງດຽວ. ໂດຍ. ມັນກໍສະຫຼາດແລ້ວເນາະ ບໍ່ກ້າກິນ ຖ້າໂຕ້ງກິນຢ່າງດຽວ ຢ້ານຫຼົງກົນໝູ່ເດ້. ຢ້ານຫຼົງກົນບ່າວຄຳຫຼ້າ. ເຂົາວ່າຫົກທໍ່ບໍ່? ໃຊ່ບໍ່? ເຂົາບໍ່ແຊນ ຮະ? ຫົກທໍ່ຄືສີ່ທໍ່? ສີ່ ໃຜຊິໄປໃສ່ຫົກ? ຢ່າງລະສາມບໍ່ແມ່ນບໍ່? ເຄີຍສາມບໍ່? ເອີ ສາມ ເອີ ຫົກຊັ້ນນະ. ໂອ້ຍ ຂ້ອຍຫຼົງເນາະ ຕັ້ງລືມ. ຫົກ ບໍ່ໄດ້ຫຼົງ ຫົກແລ້ວ ຢ່າງລະສາມ ຢ່າງລະສາມບໍ່ ຈັ່ງຖືກສູດມານະ. ເອີ ຢ່າງລະສີ່ມັນກໍບໍ່ວ່າດອກ ຢ່າງລະສອງມັນຕື້ນ ຕື້ນໄປບໍ່? ເອີ ຫົກຊັ້ນນະ. ຄູນລົງໄປອີກ ຫົກ ມັນຫອມ ກໍໄດ້ເດ້ຢ່າງລະສອງ. ມັນຫອມອັນນີ້ຮະ. ເອີ ອັນນີ້ຍັງຊິເອົາອອກອີກ ອັນນີ້ຢ້ານຈົກຊື່ ລອງເບິ່ງຊື່ເດ້. ເນາະ. ໂດຍ. ບ່າວຄຳຫຼ້າລອງເບິ່ງຊື່ໆ ອັນນີ້ນະ ລາວຍັງບໍ່ໄດ້ລົງມືອີ່ຫຼີເດ້ນີ້. ບໍ່ຈ້ອຍໄດ້ຈັກບາດກີ້ນີ້ ລືມນັບ 10 ບໍ່? ໄດ້ຫຼາຍບາດຢູ່ເດ້. ເອີ ປ່ຽນບໍ່ຈ້ອຍກັນ. 11 ບໍ່? ປາຍມັນໜຶ່ງບໍ່? ນັບ ລືມ 10 ປາຍມັນ ປາຍມັນລະແມ່ນໜຶ່ງນະ. ນີ້ບ່າວຄຳຫຼ້າ ເອົາອັນນີ້ໄປກິນກໍແຊບເດ້ນີ້ ຜັກ. ບໍ່ຈ້ອຍເວົ້າອີກແລ້ວ. ເອົາ ເຂົາແກງ ເຂົາເຫັນເຂົາແກງກິນຢູ່ ຫົວເຂົາພຸກ ຕົວອ່ອນພຸ້ນ. ຖາມບ່າວຄຳຫຼ້າກໍ ລາວກໍເຄີຍກິນຄືກັນ. ນີ້ແຫຼະພີ່ນ້ອງເອີຍ ຄົນຂະຫຍັນ ກໍລຳບາກ ຂະຫຍັນໄດ໋. ຄົນຂະຫຍັນຢູ່ໃສຊິລຳບາກ ຢູ່ໃສແຮ່ງດີຕົວະ. ໂອ້ຍ ຄົນຂະຫຍັນຢູ່ໃນກໍລຳບາກ ຄົນຂີ້ກຽດຢູ່ໃນກໍສະບາຍ. ແນ່ ໂອ້ຍ ຄືນະວ່າແຂງຂຸດນະ ຄືລາວໄດ້ພີ່ນ້ອງເອີຍ. ຄືວ່າບໍ່ຈ້ອຍໂລດເນາະ ບໍ່ຈ້ອຍ. ຂ້ອຍບໍ່ເຄີຍຂຸດໄດ໋. ຮະ? ຂ້ອຍບໍ່ເຄີຍເຮັດຂຸດ. ຄືແບບໃດຫັ້ນນະ ລາວຊິວ່າແລ້ວເນາະ. ບໍ່ຈ້ອຍ ເວົ້າຫຍອກບໍ່ຈ້ອຍພີ່ນ້ອງ. ຂະໜາດຂ້ອຍຂຸດລົງໄປແລ້ວພໍ້ໄຫຄຳເດ້. ບ່າວຄຳຫຼ້າເອົາຜູ້ດຽວ. ເອົາຜູ້ດຽວນັ້ນແຫຼະ ຂ້ອຍເປັນຜູ້ຂຸດພໍ້. ຂ້ອຍປັນບ່າວຄຳຫຼ້າເສັ້ນໜຶ່ງ. ບໍ່ຍາກອັນ. ຮະ? ຂ້ອຍຊິເປັນກຳມະການ ເປັນຜູ້ປັນໜ້ອຍ. ບໍ່ຈ່ອຍອັນໜຶ່ງ ບໍ່ບອດອັນໜຶ່ງ. ເອົ້າ ທີ່ເຫຼືອ ເຈົ້າພໍ້ສາມໄຫເດ້ຊະ ເອົາ. ຮະ? ພໍ້ສາມໄຫເດ້ຊະ. ພໍ້ສາມໄຫກໍເຮັດຈັ່ງໃດ? ເອົາຜູ້ລະໄຫເນາະ. ຫຼືເຈົ້າຊິເອົາຜູ້ດຽວບໍ່? ຊິປັນ ເຮັດຄືເປັນບົດນິທານນະ ອັນ ຢ່າງແມວອັນນັ້ນເດ້ຊະ. ຮະ? ແມວຍາດຢ່າງແລບໄດ້ປານະ ໝູ່ໜຶ່ງກໍຢາກໄດ້ທັງຫົວ ຜູ້ໜຶ່ງກໍຢາກໄດ້ທັງຫົວນະ. ແມ່ນບໍ່? ຜູ້ໜຶ່ງຢາກໄດ້ທັງຫາງ ເຮັດແນວໃດກໍຊິບໍ່ຄຶ່ງ ມາຈອກມາປັນນະ. ແລ້ວເຮັດບໍ່ໄດ້ຊະ? ອ້າວ ໝູ່ນີ້ກໍເດັດຫາງໃຫ້ ໝູ່ນັ້ນກໍເດັດຫົວໃຫ້ ຄືກາງເອົາໄປແລ້ວນະ. ຈຳຄວາມຢູ່ບາດນີ້ ຈຳຄວາມຢູ່. ເອົາແລ້ວ. ໝໍປັນບໍ່ໄດ້ຫຼາຍນະ. ໝໍປັນໄດ້ຫຼາຍ ຈູຫາໄດ້ແຕ່ຫາງກັບຫົວ. ຕາຍ ແບບນີ້ກໍເຮັດເປັນເນາະ. ເອົາ ເຮັດໄດ້ຊະເນາະ. ຖຽງດຽວບໍ່ແລ້ວຈັກເທື່ອ. ມັນນະແມ່ຕິ ເລີຍບໍ່ໄດ້ແລ້ວໂພນບາດນີ້ເນາະ. ບໍ່ ມັນແລ້ວຢູ່ແລ້ວເນາະ. ໂດຍ. ຄາດວ່າ FC ວ່າເປັນຫຍັງຄືບໍ່ຈ້າງລົດຟອດມາປັບເບິດນີ້ ເອົາເງິນມາແຕ່ໃສພີ່ນ້ອງເນາະ. ເອົາເງິນມາແຕ່ໃສບ່າວຄຳດາ? ປັບມັນເປັນໝື່ນພຸ້ນ. ໝື່ນໜຶ່ງຈັກເຂົາເອົາຫຼືບໍ່ເລີຍ. ປັບເດີນນີ້ເນາະ. ໂອ້ ຄັນເວົ້າລະເວົ້າ FC ກໍແມ່ນຢູ່ ຢາກໃຫ້ຖຽງກະ ເຮົາກະນັ້ນຢູ່. ພໍເຮັດໄດ້ກໍເຮັດໄປເນາະ. ເຂົ້າໃຈຢູ່. ນີ້ແຫຼະ ເລື່ອງງົບປະມານນີ້ແຫຼະ. ມັນຊິລົ້ມ ເຮັດໄປສ່ຳມັນໄດ້ກ່ອນເນາະ ວ່າລະ. ໂດຍ ມັນຊິລົ້ມ. ໂອ້ ຫອມແຮງຢູ່ເລີຍພີ່ນ້ອງເອີຍ. ຍັງຊິເຈື່ອນອອກຢູ່. ແຕ່ວ່າຍາວ ຍາວໂພດ. ດີແລ້ວ. ເຜື່ອລົງເລີຍ. ເຜື່ອລົງເລີຍ. ໂດຍ. ດຽວນີ້ທໍ່ໜຶ່ງກັບໄປພຸ້ນນະ ແລ້ວມານີ້ອີກ. ພໍດີ ພໍດີ. ເຜື່ອລົງມັນຈະບໍ່ຖືກຕີນຖືກມື. ເອີ ມື້ນີ້ຄົນຄືຂຸດນະ ບໍ່ຈ້ອຍ. 20 ບາດລະຂ້ອຍນະ ມັນໄດ້ຫຼາຍບາດຊ່ຳຂ້ອຍນີ້ ຄືວ່າແລ້ວນະ ມານີ້. ຖືມາຢ້ານມັນເຈັບ ຄະແນນກວ້າງ. ອັນໃດ? ມັນກວ້າງ ຄະແນນລົງຮັບ. ກິນນ້ຳແດ່ ນ້ຳໂອອິຊິນະ. ບໍ່ຈ້ອຍ ຮ້ອງບໍ່ຈ້ອຍນະ ມາປ່ຽນໃຫ້ມັນທາງນີ້ລົງແດ່ນີ້. ແໜ ວ່າຄຳຫຼ້າລາວຈັດເອງລາວວ່າ. ເນາະ ຍາວຫຼອດຢູ່ ພີ່ນ້ອງເອີຍ ທາງນ້ຳກໍໄດ້ ຂຸດກໍໄດ້ ໂພດບໍ່ຈ້ອຍ. ຢ້ານແມ່ນບໍ່ຈ້ອຍເມືອເພິ່ນວ່າ ມີແຕ່ເຫັນບໍ່ຈ້ອຍວ່າ ບໍ່ຈ້ອຍວ່າ. ແມ່ນບໍ່ຈ້ອຍບໍ່? ບໍ່ຄືຫຍັງ. ຍາວນີ້ໄດ໋. ໂດຍ ທະເລຍັງຊິວືອອກຢູ່. ມັນເອົາກ້ານມາຈັ່ງເຊາະອອກເນາະ. ໂດຍ. ຖືອອກມັນຕົງໆເນາະ ມັນກໍກວ້າງເລີຍ. ຂຸດຢ່າງດຽວຫັ້ນ. ພໍແລ້ວ ວາງພື້ນໃຫ້ ພໍແລ້ວ. ຮາກໄມ້ຍາງກໍດີອັນນີ້. ຮາກໄມ້ຍາງໂດນ. ບໍ່ ຮາກໄມ້ຍາງ ຫຼືເອົາລ້າງອີກບໍ່? ແມ່ນ ຮາກໄມ້ເອົາລ້າງນະ. ວ່າແລ້ວ ບ່າວຄຳຫຼ້າໄດ້ເກັບຂອງດີອີກແລ້ວ. ແມ່ ເບິ່ງແມ່ ບ່າວຈ້ອຍ ເບິ່ງແມ່. ປາດໂທ້ ໄມ້ຍາງຄືໄມ້ອາລ້າງ ຄິດດີໆນີ້. ບໍ່ ໄມ້ຍາງໃກ້ ເອີ ໄມ້ອາລ້າງ ຍາງ ເພາະວ່າມີຕໍມັນເດ້ນີ້. ໃສ? ຕົວນີ້ແລ້ວ ບໍ່ມີ ເບິດຫັ້ນ ຕົວກົກນີ້ຢູ່. ເອີ ບ່າວຈ້ອຍນີ້ ນັ່ງເຫງົາຢູ່ບາດ. ຫຶ? ບໍ່ປ່ຽນໝູ່ ບໍ່ປ່ຽນ ໄດ້ປ່ຽນເລີຍເດ້ ໃຫ້ບ່າວຄຳຫຼ້າເຮັດອີກ. ໂອ້ ລາວເຮັດຢູ່ແລ້ວ ລາວຢູ່ຜູ້ດຽວນະ ຫ້ອງນ້ຳລາວນະ ບໍ່ໃຫ້ໄດ້ຈ້າງຍ້ອນເນາະ ບ່າວຄຳຫຼ້າ. ໂດຍ ຂຸມຊ່ຳນີ້ນະ ຂຸດໄດ້ຢູ່ຂຸມ ກໍ່ບໍ່ເປັນ. ຂຸດໄດ້ຢູ່ຂຸມນະ. ດີແລ້ວ ໄດ້ຊ່ຳຂຸມນີ້ກໍເອົາແລ້ວ. ກໍ່ຫ້ອງນ້ຳບໍ່ເປັນ. ຕ້ອງໃຫ້ບ່າວຈ້ອຍຮຽນໃຫ້ບໍ່ນໍບາດນີ້. ພໍອີກແລ້ວ ໄຫຄຳ ເຂົາແຕ່ງເພງໃສ່ໄຫຄຳ. ໄປເຈີໄຫຜີ ໄປເຈີໄຫຜີເນາະ ຟັງຄືກັນບໍ່? ຟັງ. ບ່າວຄຳຫຼ້າແຮ່ງຟັງຕະຫຼອດ. ໄຫຄຳມີແຕ່ໄຫດຳໆ ຈັກວ່າຮ້ອງບໍ່ໄດ້ກໍ ຟ້ອນໄດ້ໄໝ ບ່າວຄຳຫຼ້າ? ບໍ່ ຮ້ອງບໍ່ໄດ້. ຮ້ອງລະໃຫ້ບ່າວຄຳຫຼ້າຟ້ອນ ຮ້ອງ. ໄຫຄຳລະໄຫດຳ ໆ ຟ້ອນໄດ້ໄໝ? ໄຫນ້ອຍໄຫໃຫຍ່ ເຂົ້າໄປຟ້ອນນຳກັນ. ໂມງແລ້ວ. ເອົ້າ ເຂົ້າໄປຟ້ອນ. ຮ້ອງອັນໃດ ຄົນຮ້ອງບໍ່ໄດ້ເປັນ. ບ່າວຄຳຫຼ້າເຄີຍເຕັ້ນລຳວົງຢູ່ຕິ? ບໍ່ແມ່ນຜູ້ຍິງເນາະ. ເຄີຍເຕັ້ນຢູ່ແລ້ວບ່າວຄຳຫຼ້ານະ. ເຄີຍແຕ່ສຽນອາຫານຊື່ ເນາະ. ເອົາແລ້ວ ເຮັດແນວໃດນະ? ຂຶ້ນຕົ້ນທີແລກດູ. ບໍ່ຈັກ ລືມໄປແລ້ວ ລືມໝົດແລ້ວ. ເຈີອີກແລ້ວ ເຈີໄຫຄຳອີກລະ ເຈີອີກແລ້ວ. ບ່າວຄຳຫຼ້ານະເຈີເລື້ອຍໆ ໝານຈິງໆ. ເມື່ອຍ ເມື່ອຍແລ້ວກັນຢາ ຈັກໜ້ອຍກໍເຮັດໃໝ່. ເມື່ອຍແລ້ວກໍພັກຜ່ອນ. ເມື່ອຍແຮງແລ້ວ ເມື່ອຍ ເມື່ອຍແລ້ວ ໄປພັກຜ່ອນພຸ້ນ ມັນເມື່ອຍແຮງນີ້ ເນາະ. ນີ້ແຫຼະພີ່ນ້ອງເອີຍ ບ່ອນເພິ່ນຂຸດໄຫທອງຄຳ ພີ່ນ້ອງເອີຍ ຂຸດໜອງສະ ຫຼືວ່າຫ້ອງນ້ຳບ່າວຄຳຫຼ້ານັ້ນແຫຼະພີ່ນ້ອງເນາະ. ເພິ່ນກໍໄດ້ມາຂຸດ ກໍໄດ້ຊ່ຳນີ້ແຫຼະພີ່ນ້ອງເນາະ. ເພິ່ນເມື່ອຍແລ້ວ ກໍພັກຜ່ອນ. ໂອເຄພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ. ເອົ້າ ແຕນຄືມາຕອມຂ້ອຍວະ ມັນເປັນອີ່ຫຍັງເນາະພີ່ນ້ອງເອີຍ. ກະຈົບຄລິບໄວ້ກ່ອນເດີພີ່ນ້ອງ. ສະຫວັດດີ ແລະ ສະບາຍດີ ສະບາຍດີໝົດສູ່ຄູ່ສູ່ຄົນ ພີ່ນ້ອງ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍ Channel ເນາະພີ່ນ້ອງ ເປັນກຳລັງໃຈໃຫ້ໝົດສູ່ຄູ່ສູ່ຄົນພີ່ນ້ອງເອີຍ. ນີ້ແຫຼະ ເພິ່ນຂຸດໂພນ ວ່າເພິ່ນຂຸດເນາະ.